ໄດ້ຮູ້ກັນແລ້ວວ່າ ສະໄໝນີ້ຄ່າດອງແພງ ຄ່າແຮງຕ່ຳ ໂດຍສະເພາະຊຸມມີຫຳແທບຊິບໍ່ມີລາຄາເລີຍ. ກ່ຽວກັບບັນຫາດັ່ງກ່າວນີ້ ທາງພະແນກການທີ່ກ່ຽວຂ້ອງກໍໄດ້ລົງຕິດຕາມຄວບຄຸມ ແລະ ແກ້ໄຂສຳລັບຄ່າດອງແພງເກີນໂຕ ເພື່ອໃຫ້ສອດຄ່ອງກັບເສດຖະກິດໃນຍຸກໂຄວິດທີ່ກຳລັງລະບາດ, ຈຶ່ງມີມາດຕະການກຳນົດໃຫ້ພໍ່ແມ່ຂອງຜູ້ມີຫຳ ແລະ ພໍ່ແມ່ຊຸມຜູ້ມີຫອຍ ໄດ້ປະຕິບັດດັ່ງຕໍ່ໄປນີ້. ສຳລັບສາວ 18 ທີ່ຍັງບໍ່ທັນໄດ້ເສຍສົດ ແມ່ນອະນຸຍາດໃຫ້ເອີ້ນຄ່າດອງບໍ່ເກີນ 20 ລ້ານກີບ. ສຳລັບສາວ 18 ທີ່ເສຍສົດແລ້ວ ແມ່ນຄ່າດອງຈະຫຼຸດລົງເຫຼືອພຽງແຕ່ 10 ລ້ານກີບ. ສຳລັບສາວແກ່ແຕ່ຍັງບໍ່ທັນເສຍສົດ ແມ່ນຄ່າດອງອະນຸຍາດໃຫ້ 50 ລ້ານກີບ. ສ່ວນສາວແກ່ທີ່ເສຍສົດແລ້ວ ຄ່າດອງຈະເຫຼືອພຽງແຕ່ 30 ລ້ານກີບເທົ່ານັ້ນ. ສຳລັບແມ່ຮ້າງ ຖ້າມີລູກຕິດໜຶ່ງຄົນ ຄ່າດອງ 50 ລ້ານກີບ. ຫາກມີລູກຕິດສອງຄົນ ຄ່າດອງກໍຈະໄດ້ເພີ່ມຂຶ້ນ 100 ລ້ານກີບ. ແຕ່ຖ້າມີລູກຕິດສາມຄົນຂຶ້ນໄປ ຄ່າດອງກໍຈະໄດ້ເພີ່ມຂຶ້ນໄປເລື້ອຍໆ ຕາມຈຳນວນລູກທີ່ມີ. ເອົາລະ ຫຼາຍຄົນອາດຈະບໍ່ເຂົ້າໃຈເຫດຜົນວ່າ ເປັນຫຍັງຜູ້ສາວສົດຈຶ່ງໄດ້ຄ່າດອງໜ້ອຍກວ່າສາວແມ່ຮ້າງ. ບົດສະຫຼຸບຂອງພະແນກການທີ່ກ່ຽວຂ້ອງ ໄດ້ວິເຄາະອອກມາວ່າ ຖ້າຫາກເອົາຜູ້ສາວຂຶ້ນໃໝ່ ເຮັດຫຍັງບໍ່ທັນເປັນ ຍ້ອນຂາດປະສົບການ ວຽກບ້ານການເຮືອນ ອາດຈະເຮັດບໍ່ໄດ້ດີທໍ່ກັບແມ່ຮ້າງ. ບາງເທື່ອເຮົາຊິໄດ້ຫາເງິນໃຫ້ມັນໃຊ້ ເອົາໃຈມັນພ້ອມ. ແຕ່ສຳລັບສາວແມ່ຮ້າງ ເຂົາໄດ້ຜ່ານປະສົບການມາຢ່າງດີ, ມີຄວາມສູ້ຊົນ, ອົດທົນ, ຮູ້ເຮັດຮູ້ຫາ, ຮູ້ຄ້າຮູ້ຂາຍ. ຊາຍໃດຫາກໄດ້ເປັນສາມີ ຖືວ່າໂຊກດີ ມີລູກໃຫ້ໃຊ້ພ້ອມ ໂດຍບໍ່ຕ້ອງຄ້ຳໝໍ້ກຳ ແລະ ບໍ່ຕ້ອງເຈັບຫຳອີກ. ນີ້ແຫຼະຄືສາເຫດທີ່ແມ່ຮ້າງນາງໝ້າຍໄດ້ຄ່າດອງຫຼາຍກວ່າສາວຂຶ້ນໃໝ່.